ພໍ່ຂໍເງິນໄປຊື້ເກີບແດ່. ອ້າວ ເກີບຫາກໍຊື້ ຍັງໄປຊື້ມາແລ້ວ. ເອົາເທົ່າໃດ? ເອົາ 300,000. ເອົາ ຮູ້ປະຢັດເດີ. ຂອບໃຈພໍ່. ເກີບນີ້ຄືເທົ່າໃດ? 85,000. ຕ້ອງອ່ອນເດີ. ພໍ່ຂໍເງິນໄປຈ່າຍຄ່າຮຽນເພີ່ມແດ່. ຄ່າຫຍັງ? ຄ່າຮຽນພາສາອັງກິດ. ເທົ່າໃດ? 200,000. ເອົາ. ຂອບໃຈພໍ່. ຕັ້ງໃຈຮຽນເດີ. ໂດຍ ໂດຍ. ໂຫຼ ສົມສັກຫວາ? ມຶງຢູ່ໃສດຽວນີ້? ບໍ່ຕ້ອງໄປໃສເດີ ດຽວໄປກິນປີ້ງແບ້ນຳກູ. ດຽວກູລ້ຽງເຕັມທີ່. ຊວນໝູ່ເຮົາມາເດີ. ສະບາຍດີນະ. ດຽວນີ້ລຸງຢາກລົມປຶກສານະ. ດຽວນີ້ລຸງມີບັນຫາກ່ຽວກັບການເຊົ່າເຮືອນເນາະ, ກະໝົດອາຍຸແລ້ວ ບໍ່ມີເງິນຈະເຊົ່າຕໍ່ ລະອັນລູກຊາຍອະນັດຫັ້ນກະເຂົ້າໂຮງຮຽນ ລະໃຊ້ຈ່າຍເງິນຫຼາຍແດ່ ລະຢາກລົມຂໍໄປພັກຊົ່ວຄາວຢູ່ເຮືອນນະ ໄດ້ບໍ່? ໄດ້ລະຫວາ? ເຈົ້າ ເອົາ ແນວນັ້ນເດີ ຂອບໃຈ. ໂອ້ ກູກຳລັງຊິອອກໄປໂຮງຮຽນແລ້ວ ພໍດີມຶງໂທຫາກູ ແລ້ວກໍອອກມາເລີຍ. ປານນັ້ນຫັ້ນແຫຼະ ມັນໂທຫາກູ ຊວນມາກິນປີ້ງແບ້ ບາດໜຶ່ງຄ້າງໂຮງຮຽນຫຼາຍມື້ ອາຈານດ່າຮ້າຍໃຫ້ກູໃໝ່ ບາດໜຶ່ງແຮ່ງວ່າກູຄ້າງໂຮງຮຽນບັກຫຼາຍມື້ແລ້ວ. ຍັງວ່າ ຄືບໍ່ມາປານນີ້ເນາະ. ມາສາຍຢູ່. ໂອ້ ໄດ້ ມາເລີຍ. ໂອ້ຍ ມາສາຍແທ້. ໂອ້ຍ ສະບາຍດີສ່ຽວ. ສະບາຍດີ. ໂອ້ ສະບາຍດີ ສະບາຍດີ ສະບາຍດີ. ຈັ່ງໃດ ສູ່ສັ່ງຫຍັງກິນແລ້ວບໍ່? ຍັງ ຍັງຖ້າມຶງນີ້ນະ. ເອົາ ສັ່ງຫຍັງກິນສັ່ງແມ້ ດຽວກູລ້ຽງເຕັມທີ່. ເອົາແມ່ ເອົາຫຍັງ? ເອົາປີ້ງແບ້ຊັ້ນບໍ? ປີ້ງແບ້ເນາະ. ຈັດເລີຍ. ເນາະ. ປີ້ງແບ້ສອງຈານເດີ. ໄດ້ ຊື້ຮຽນນະ ເດືອນນີ້ຊື້ໄດ້ທີ່ຫຍັງ? ໂອ້ ກູຕົກສອງວິຊາພຸ້ນນະ. ແຄ້ນກູ ກູໂລຫຼິ້ນທ່ຽວ ຈານດ່າບໍ່ກ່ຽວເລີຍ. ສ່ຳກັນ ກໍຄືກັນນັ້ນແຫຼະ. ບໍ່ເອົາເທຍເລີຍກູນີ້ນະ. ວິນາຖ້າຮຽນຕໍ່ແລ້ວ ຮຽນ ຮຽນແລ້ວກະໂຈະເລີຍ. ຊິສັ່ງຫຍັງ ສັ່ງຫຍັງເຄື່ອງດື່ມ? ເອົາສະປາຍບໍ? ສະປາຍເນາະ. ຊັ້ນເອົາສະປາຍສາມແກ້ວເດີ. ເອົາ ກິນໄໝຊັ້ນນະ. ກິນ ກິນ ກິນ. ສະບາຍເລີຍ. ກິນ ກິນ ແຊບເລີຍເນາະ. ອໍ ແຊບ ແຊບແທ້ ອາຫານປີ້ງແບ້ ກິນຕະຫຼອດ. ເອົາມາ ຕຳ ຕຳ ຕຳ. ມາ ມາ ຍົກ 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 ຍົກກ່ອນ. ເອີ ຊັ້ນລະວະ. ໂອ້ ສຸດຍອດເລີຍ. ສຸດຍອດ. ກິນວັນນີ້ສູ້ກັບເຮືອນຕິ? ກັບເຮືອນແຫຼະ. ກັບເຮືອນເນາະ. ໂອ້ ກູໄປຫຼິ້ນຕໍ່. ມາ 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 ຕຳ ຕຳຈອກ ຕຳຈອກ. ເອີ. ກູລົມຈຸກເລີຍ ມຶງຄືກິນຫຼາຍແທ້ບັກນັດ. ໂອ້ ຜູ້ດຽວ. ສູ້ແຮງຫຼາຍວ່າ ເບິ່ງແມ້. ກູສອງຄົນແຕ່ຍັງບໍ່ໝົດຈານໜຶ່ງເທື່ອນີ້. ບໍ່ຮູ້ແຫຼະ ກູກິນໄວ ກູກິນຊ້າ. ເອົາ ກິນ ກິນ ກິນ. ເອົາ ມື້ໜຶ່ງກູຊິກັບເຮືອນແລ້ວກໍຢ້ານພໍ່ດ່າ. ໃຫຍ່ປານນີ້ຍັງຢ້ານພໍ່ດ່າຢູ່ເນາະມຶງເນາະ. ມາ ມາ ມາ. ເອົາ ສູ້ນີ້. ເອົາ ຊ້ຳເລີຍ. ຊ້ຳ ຊ້ຳ. ເອົາ ນີ້ເລີຍ ກູຊິກັບເລີຍ. ອ້າຍ ເຊັກບິນດູ. ຖືກເລີຍອ້າຍ ອ້າຍ ຕ້ອງຖອນເດີອ້າຍເດີ. ເອົາ ຊັ້ນກູກັບກ່ອນເດີ. ເອົາ ເຈີກັນໃໝ່. ເອີ ເອີ ມື້ອື່ນເຈີກັນ. ເອີ ມາ ລ້ຽງໝູ. ພໍ່ຊິຂົນເຄື່ອງໄປໃສ? ພວກເຈົ້າແມ່ນໃຜ? ມາເຮັດຫຍັງນີ້? ເອີເນາະ ກໍຄືອ້າຍແມ່ນເຈົ້າຂອງເຮືອນໂຕນີ້. ບັດນີ້ພໍ່ຂອງນ້ອງຕິດເງິນເຮົານີ້ຫຼາຍເດືອນແລ້ວ. ພໍນ້ອງຫັ້ນບໍ່ມີເງິນຈ່າຍ ອ້າຍກໍຈຳເປັນຕ້ອງໄລ່ພວກນ້ອງອອກ ເພາະວ່າອ້າຍມີລູກຄ້າໃໝ່ເຂົ້າມາທົດແທນເນາະ. ໄປ. ລູກ, ພໍ່ຂໍໂທດ, ເຮົາຕ້ອງໄດ້ໄປແລ້ວ. ພໍ່ບໍ່ໄດ້ຈ່າຍຄ່າເຮືອນ ຄືບໍ່ບອກລູກແດ່? ເຮົາກໍມີແຕ່ສອງຄົນນີ້. ພໍ່ບອກລູກແລ້ວ ພໍ່ຊິບອກໃຜ? ພໍ່ເປັນຫຍັງນະ? ພໍ່ຄືບໍ່ຕອບລູກເລີຍນະ? ພໍ່ເປັນຫຍັງ? ເປັນຫຍັງພໍ່? ໂອ້ຍ. ພໍ່ ພໍ່ເປັນຫຍັງພໍ່? ພໍ່ເປັນຫຍັງພໍ່? ນ້າ ພໍ່ເປັນຫຍັງນ້າ? ພໍ່ ພໍ່ ອີ່ພໍ່ ພໍ່ ນ້າ ນ້າ ມີຢາດົມບໍ່? ມາໃຫ້ພໍ່ດົມດູ ນ້າ. ຢາດົມ. ພໍ່ ເປັນຫຍັງພໍ່? ອານັດ ພໍ່ເປັນແນວໃດແລ້ວ? ພໍ່ດີຂຶ້ນໜ້ອຍໜຶ່ງແລ້ວ. ນີ້ແມ່ນບິນຢາ ຄ່າໃຊ້ຈ່າຍທັງໝົດຢູ່ໂຮງໝໍ ແຕ່ນ້າໄດ້ໃຊ້ຈ່າຍໃຫ້ໝົດແລ້ວ. ໂດຍ ຂອບໃຈເດີນ້າ. ມີຍາມໃດຄ່ອຍໃຊ້ນ້າກໍໄດ້. ໂດຍ. ແຕ່ວ່າຢາກໃຫ້ໄວໜ້ອຍໜຶ່ງ, ຄອບຄົວຂອງນ້າກໍມີຄວາມຈຳເປັນຕ້ອງການໃຊ້ເງິນ. ໂດຍ ຊັ້ນຫຼານຈະພະຍາຍາມຫາໃຫ້ໄວທີ່ສຸດມາໃຊ້ນ້າຄືນເດີ. ບໍ່ເປັນຫຍັງ, ເຮົາມີຫຍັງກໍຊ່ອຍກັນ. ໂດຍ. ນ້າໄປວຽກກ່ອນເດີ. ຂອບໃຈເດີນ້າ. ສະບາຍດີອ້າຍ. ອໍ ສະບາຍດີ. ຢູ່ນີ້ຍັງມີຕຳແໜ່ງງານຫຍັງວ່າງຢູ່ບໍ່ອ້າຍ? ຂໍເບິ່ງກ່ອນເດີ. ຄືວ່າຕຳແໜ່ງງານເຕັມຄືເກົ່າແລ້ວ. ຂອບໃຈເດີອ້າຍ. ສະບາຍດີອ້າຍ. ເອີ ສະບາຍດີ. ຢູ່ທີ່ນີ້ຍັງມີຕຳແໜ່ງງານຫຍັງວ່າງຢູ່ບໍ່? ຊ່ວງນີ້ຍັງບໍ່ມີເທື່ອ. ສະບາຍດີອ້າຍ. ສະບາຍດີ. ຢູ່ທີ່ນີ້ຍັງມີວຽກຕຳແໜ່ງງານຫຍັງວ່າງຢູ່ບໍ່? ອໍ ຢູ່ນີ້ເຮົາຕຳແໜ່ງກໍບໍ່ວ່າງຫຍັງດອກ. ໂດຍ. ແຕ່ອ້າຍມີບ້ານຫຼັງໃໝ່ທາງຕໍ່ໄປພຸ້ນ ຈະມີວ່າງຢູ່ ໂຕຊິເຮັດວຽກແບບໃດລະວະ? ກໍ່ສ້າງກໍໄດ້. ກໍ່ສ້າງບໍ? ໃຊ່. ຊັ້ນມື້ອື່ນມາພົວພັນກັບອ້າຍເລີຍເນາະ. ໂດຍ ຂອບໃຈເດີອ້າຍເດີ. ເຈົ້າ ເຈົ້າ. ຄ່ອຍຍູ້ເດ້ແມ່ ຈັກໜ່ອຍລົມຫັ້ນຖົງປູນຈິງເດ້ ເຮັດແນວໃດ? ເອົາຕື່ມ ໄປ ຕັ້ງໃຈ. ອານັດ ອານັດ ອານັດ. ເອີ ໄປເອົາເງິນ. ເອີ. ອ່ະ ໃສ່ ເຈົ້າ. ສະບາຍດີອ້າຍ. ສະບາຍດີເຈົ້າ. ຢູ່ນີ້ຍັງມີຕຳແໜ່ງງານຫຍັງວ່າງຢູ່ບໍ່? ໂດຍ ຢູ່ນີ້ມີຕຳແໜ່ງວ່າງຢູ່ ຄືວ່າຕຳແໜ່ງລ້າງຖ້ວຍ ພໍຈະເຮັດໄດ້ຢູ່ບໍ່? ເຮັດໄດ້ຢູ່. ອໍ ເຄີຍເຮັດວຽກໃສມາກ່ອນບໍ່ເນາະ? ບໍ່ເຄີຍເຮັດ. ອໍ ຊັ້ນເອົາທີ່ຢູ່ ຝາກທີ່ຢູ່ໄວ້ ຕິດຕໍ່ຫາ. ຂອບໃຈເດີອ້າຍ. ເຈົ້າ ຂອບໃຈ. ພໍ່ ລູກຊິໄປວຽກກ່ອນເດີ. ພໍ່ ພໍ່ກິນເຂົ້າແລ້ວນະ? ກິນແລ້ວ, ລູກເດ ກິນແລ້ວ? ລູກກິນແລ້ວ. ພໍ່ ລູກຊອກເງິນມາໃຊ້ຄ່າປິ່ນປົວພໍ່ໄດ້ແລ້ວເດີ. ດີແລ້ວລູກ ລູກຄິດ. ຕໍ່ໄປນີ້ລູກຈະຊອກເງິນມາຊື້ເຮືອນໃຫ້ພໍ່ຢູ່ກັບເຮົາຢູ່. ດີແລ້ວລູກຄິດ. ພໍ່ ລູກອອກໄປວຽກກ່ອນເດີ.